ພີ່ນ້ອງ ຕອນນີ້ຊຸມເຮົາສາມຄົນກໍເດີນທາງມາຮອດປ່າແປກເປັນທີ່ຮຽບຮ້ອຍແລ້ວເນາະ. ປ່າແປກນີ້ເປັນປ່າທີ່ວ່າມີສະເໜ່ທີ່ສຸດເລີຍເນາະ ຢູ່ໃນແຂວງ ສາມສີ່ແຂວງພາກໃຕ້ນີ້ພີ່ນ້ອງ. ເປັນຈຸດທີ່ວ່ານັກທ່ອງທ່ຽວຢາກມາຫຼິ້ນ ຢາກມາທ່ຽວຫຼາຍກວ່າໝູ່ ກໍຄືມາຫຼິ້ນທາງອັນທຳມະຊາດພີ່ນ້ອງ ທາງເຂດນີ້ເນາະ. ບໍ່ວ່າຈະເປັນນັກທ່ອງທ່ຽວທາງຝັ່ງໄທ, ຕ່າງປະເທດ ແລະ ຄົນລາວເຮົາ ມັກເຂົ້າມາທ່ຽວຫວ່າງນີ້ຫຼາຍກວ່າໝູ່ພີ່ນ້ອງເນາະ ໃນຊ່ວງທ້າຍຝົນຕົ້ນໜາວ. ນີ້ບັນຍາກາດພີ່ນ້ອງ 360 ອົງສາ ຈະເປັນປ່າໄມ້ ແລະ ພູເຂົາເຕັມໄປໝົດເລີຍ. ປາດໂທ້ ໂອ້ ແນມຈົນສຸດສາຍຕາພີ່ນ້ອງເນາະ. ບັນຍາກາດທົ່ງກ້າປ່າແປກນີ້ເປັນທົ່ງຫຍ້າພີ່ນ້ອງເນາະ ເປັນທົ່ງຫຍ້າ ຢາກຄ້າຍໆກັບພູຫົວໂລ້ນຢູ່ໄຊສົມບູນພີ່ນ້ອງ ຄ້າຍໆກັນ. ແຕ່ວ່າຢູ່ຫວ່າງນີ້ມີມົນສະເໜ່ກໍຄື ຈະເປັນພູເຂົາອ້ອມຮອບ 360 ອົງສາພີ່ນ້ອງເນາະ. ຫວ່າງທີ່ບ່າວໂນດຢູ່ນີ້ເປັນຈຸດທີສອງເດີພີ່ນ້ອງ ທົ່ງກ້າຕົວນີ້ຈະເປັນຈຸດທີສອງເນາະ ເປັນຈຸດທີສອງ. ຈຸດທີໜຶ່ງແມ່ນຈຸດທີ່ວ່າເຮົາທາງເຂົ້າມາ ມັນຈະມີທົ່ງຕົວໜຶ່ງ ພຽງພູຫົວໂລ້ນຕົວນັ້ນນັ້ນ ຈະເປັນພູຫົວໂລ້ນທີ່ວ່ານັກທ່ອງທ່ຽວ ຄົນໃນບ້ານເຂດໃກ້ຄຽງ ຫຼືວ່ານັກທ່ອງທ່ຽວຂອງຄົນລາວເຮົານີ້ນະ ເຂົາມັກໄປຫຼິ້ນຢູ່ນັ້ນພີ່ນ້ອງ. ແຕ່ວ່າຢູ່ຫວ່າງບ່າວໂນດມານີ້ ສ່ວນໜ້ອຍທີ່ວ່າຄົນຈະເຂົ້າມາຫຼິ້ນເນາະ. ເຂົ້າມາອີກພີ່ນ້ອງ ປະມານ 500 ແມັດ ກໍເກືອບຫຼັກໜຶ່ງ. ຂີ່ລົດຈັກເຂົ້າມາ ຫຼືວ່າລົດໃຫຍ່ເຂົ້າມາກໍຮອດພີ່ນ້ອງເນາະ. ແຕ່ວ່າບໍ່ແນະນຳນະ ຄືລົດຊິເຂົ້າມາກໍເປັນລົດເກັງບໍ່ໄດ້ພີ່ນ້ອງ ຕ້ອງເປັນລົດອອຟໂລດ ຫຼືວ່າລົດຈັກວິບາກ ຫຼືວ່າອອຟໂລດວິບາກ ຫຼືວ່າລົດຈັກເວຟທຳມະດານີ້ເຂົ້າມາໄດ້ເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ບັນຍາກາດຕອນນີ້ກໍຄ່ອຍຄ່ຳຍາມແລງມາແລ້ວ ກະບັນຍາກາດກໍເປັນອີກແບບໜຶ່ງ. ຖ້າເບິ່ງຕອນເຊົ້າໆ ບ່າວໂນດຈະຖ່າຍບັນຍາກາດຕອນເຊົ້າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ວ່າເສັ້ນທາງທີ່ເຂົ້າມານີ້ ບ່າວໂນດບໍ່ໄດ້ຣີວິວໃຫ້ເບິ່ງເດີພີ່ນ້ອງເນາະ ອາດຈະມື້ອື່ນເຊົ້າ ບາດເວລາກັບອອກໄປ ຈະຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ເສັ້ນທາງເຂົ້າມາມັນເປັນແບບໃດ ໂຫດບໍ່ພີ່ນ້ອງເນາະ ໃນຊ່ວງນີ້ເນາະ. ດຽວຊິຣີວິວໃຫ້ເບິ່ງເດີພີ່ນ້ອງເນາະ. ແຕ່ວ່າເຂົ້າມານີ້ບອກເລີຍວ່າບໍ່ມີສັນຍານໂທລະສັບພີ່ນ້ອງ ບໍ່ ຕັດຂາດຈາກໂລກພາຍນອກເລີຍນະເນາະ. ຖ້າວ່າໃຜມັກແບບງຽບສະຫງົບແດ່ພີ່ນ້ອງເນາະ ມາດື່ມດ່ຳບັນຍາກາດທຳມະຊາດແບບຊີ້ມາໄດ້ພີ່ນ້ອງເນາະ. ເພິ່ນບໍ່ໄດ້ເກັບປີ້ເຂົ້າມາທ່ຽວມາຊົມພີ່ນ້ອງ. ອັນນີ້ກໍຄືມາທ່ຽວຟຣີເນາະ ເຂົ້າມາຟຣີ ຖືຂອງຢູ່ຂອງກິນເຂົ້າມາໄດ້ພີ່ນ້ອງ ເພາະວ່າຢູ່ຫວ່າງນີ້ມັນຈະບໍ່ມີຫວ່າງຮ້ານຂາຍເຄື່ອງເນາະ. ແຕ່ວ່າເວລາເຮົາຖືເຂົ້າມາແລ້ວ ກໍຢ່າລືມເກັບອອກໄປນຳ ແລ້ວກໍມ້ຽນໃຫ້ມັນສະອາດກ່ອນ ຈຶ່ງພາກັນກັບເມືອພີ່ນ້ອງເອີຍເນາະ. ນີ້ແຫຼະ ຈຸເຮົາມື້ແລງສາມຄົນ ຈຸເຮົາຈະພາກັນນອນຢູ່ນີ້ພີ່ນ້ອງເນາະ. ລົມຄືຊິບໍ່ແຮງດອກ ຖ້າວ່າລົມແຮງກໍພາກັນແບກເຕັນລົງລຸ່ມພຸ້ນແຫຼະພີ່ນ້ອງເອີຍເນາະ. ນີ້ ຫວ່າງຈຸເຮົາຊິນອນກໍຢູ່ແຖວໆນີ້ແຫຼະ ເພາະວ່າຢູ່ໃນຫວ່າງນີ້ນີ້ ໜ້າຈະມີຄົນມານອນຫຼາຍພີ່ນ້ອງເນາະ. ມີກອງໄຟພ້ອມ ຈະເປັນກອງໄຟທີ່ວ່າເພິ່ນມານອນເນາະ. ແມ່ນ ລົມເລີ່ມບຸບໆໆຂຶ້ນມາແລ້ວເດ້. ກອງໄຟນີ້ເພິ່ນຈຸ້ມໄວ້ແລ້ວເດ້. ສົງໄສເຂົາມານອນແລ້ວເຂົາກໍເມືອພີ່ນ້ອງເອີຍ. ກະຢາກຮົກຢູ່ພີ່ນ້ອງ ແຕ່ວ່າກະຍັງສະອາດຢູ່ເດ້ ກະສະອາດຢູ່. ເພາະວ່າຢູ່ຫວ່າງນີ້ນີ້ ມັນຈະບໍ່ໄດ້ມີໃຜທີ່ວ່າມາຄວບຄຸມ ມາອະນາໄມໃຫ້ພີ່ນ້ອງ. ຖ້າວ່ານັກທ່ອງທ່ຽວຫຼາຍໆຄົນທີ່ວ່າມາທ່ຽວມາຫຼິ້ນເນາະ ຊື້ຂອງຢູ່ຂອງກິນເຂົ້າມາແລ້ວກະພາກັນເກັບມ້ຽນເອົາເມືອນຳເດີພີ່ນ້ອງເນາະ. ເອົາ ດຽວມື້ອື່ນເຊົ້າ ບ່າວໂນດຈະຣີວິວບັນຍາກາດຍາມເຊົ້າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນອີກເທື່ອໜຶ່ງເນາະ. ຕອນນີ້ກໍຊ່ວງຄ່ອຍຄ່ຳຍາມແລງມາແລ້ວ ຈັກໜ້ອຍກາງເຕັນພີ່ນ້ອງ ກາງເຕັນກຽມອຸປະກອນຕ່າງໆຊະກ່ອນເນາະ. ຄ່ອຍຄ່ຳຍາມແລງມາແລ້ວພີ່ນ້ອງເອີຍເນາະ. ນີ້ຊຸມເຮົາກໍກະກຽມຮຽບຮ້ອຍໝົດແລ້ວ ຫວ່າງທີ່ຢູ່ທີ່ເຊົາເຮົາ ທີ່ພັກທີ່ຜ່ອນຕອນແລງພີ່ນ້ອງເອີຍ. ອາກາດເລີ່ມເຢັນຂຶ້ນແລ້ວເດ້ເນາະ ລົມອາດຈະບໍ່ແຮງປານໃດ ແຕ່ວ່າເດິກໆມາກໍຍັງບໍ່ຮູ້ ແຕ່ວ່າອາກາດນີ້ຍອມຮັບວ່າຂຶ້ນມາໃນຈຸດນີ້ນີ້ເຢັນແຮງອີ່ຫຼີ ອາກາດເຢັນອີ່ຫຼີເນາະ. ອັນນີ້ຄືເຕັນບ່າວໂນດພີ່ນ້ອງ ເຕັນໂຕນີ້ໃຊ້ມາປະມານ 3 ປີແລ້ວເນາະ. ກາງເຕັນກໍບໍ່ຄ່ອຍໄປກາງປານໃດພີ່ນ້ອງ ແຕ່ວ່າກໍຍັງໃຊ້ຢູ່ ໃຊ້ບາງສະຖານທີ່ເນາະ. ສ່ວນຫຼາຍບ່າວໂນດຈະອັນນັ້ນ ຈະຜູກເປນອນເອົາເນາະ ຜູກເປນອນ. ເຕັນມັນໜັກ ເວລາເຮົາເດີນທາງໄກມັນຫຍັງນີ້ມັນຍາກພີ່ນ້ອງ ເອົາເປໄປສະບາຍກວ່າ ເອົາເປກັບຖົງນອນ ແລ້ວກໍຜູກເປເອົາພີ່ນ້ອງ ສະບາຍໂຕນີ້ເນາະ ມັນເບົາອີກ. ອັນນີ້ຄືເຕັນບ່າວຂີ້ໂຕ້ຍ FM ວິຖີໄທບ້ານພີ່ນ້ອງເນາະ ເພິ່ນນອນຜູ້ດຽວເພິ່ນ ບ່າວໂນດນອນກັບບ່າວຄຸຍສອງຄົນ. ເຕັນເພິ່ນຊິເປັນແບບນີ້. ໂອ້ ລົມເຂົ້າຂະໜາດເລີຍເດ້ນີ້ຂອງເພິ່ນນີ້ ລະບາຍອາກາດດີຂະໜາດເລີຍ. ເອົາ ແລງນີ້ກໍນັ່ງຜິງໄຟຢູ່ນີ້ກ່ອນແຫຼະເນາະ. ມື້ອື່ນເຊົ້າດຽວຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເນາະ. ບັນຍາກາດຍາມເຊົ້າຢູ່ທີ່ທົ່ງກາປ່າແປກ ຢູ່ແຂວງສາລະວັນ ເມືອງຕາໂອ້ຍ ຈະເປັນແນວໃດພີ່ນ້ອງ ດຽວຕິດຕາມຮັບຊົມໄປນຳກັນເດີ. ສະບາຍດີຕອນເຊົ້າໆ ພີ່ນ້ອງເອີຍເນາະ. ຕອນນີ້ບ່າວໂນດກັບທີມງານກໍນອນຢູ່ນີ້ຄືນໜຶ່ງ ແລ້ວກໍຊິພາກັນໄປເລາະໝູ່ບ້ານຕໍ່ເນາະ ວ່າຈະມາສຳຜັດທະເລໝອກຕອນເຊົ້າພີ່ນ້ອງ. ແຕ່ວ່າຍັງບໍ່ມີທະເລໝອກຊ່ວງນີ້ ມີແຕ່ລົມໜາວ. ອາກາດມື້ຄືນນີ້ປະມານ 14 ອົງສາພີ່ນ້ອງ. ໂອ້ ໜາວຂະໜາດເລີຍ. ເອົາ ນີ້ແຫຼະບັນຍາກາດພີ່ນ້ອງເອີຍ ອອກມາຂ້າງນອກກໍໄດ້ຕຸ້ມຜ້າຫົ່ມມາພ້ອມ. ອາກາດມັນໜາວອີ່ຫຼີ ຍອມຮັບ. ຢູ່ຫວ່າງບ່າວໂນດຢູ່ນີ້ ສັນຍານໂທລະສັບພໍສື່ສານໄດ້ເນາະ ພໍຫຼິ້ນໄດ້ພີ່ນ້ອງ ພໍໄດ້ສົ່ງນັ້ນສົ່ງນີ້ໄດ້ຢູ່ ແຕ່ວ່າເປັນສັນຍານມັນກໍຂາດໆເຂີນໆ ພີ່ນ້ອງເອີຍ. ຄືນນີ້ກໍພາກັນນອນຢູ່ນີ້ແຫຼະ. ເບິ່ງ ເປັນໃດບ່າວກີໂຕ້ຍ ໜາວບໍ່? ໜາວ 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 ນອນຜູ້ດຽວໜາວເລີຍ. ໜາວເລີຍ. ເຮີ້ຍ ອາກາດ 14 ອົງສາມື້ຄືນນີ້ພີ່ນ້ອງເອີຍເນາະ. ນອນແລ້ວກະຕູໄຫຼລົງໄປພຸ້ນ ມັນຄ່ອຍ. ໃຄແຕ່ຝົນບໍ່ຕົກເນາະ ມີແຕ່ນ້ຳໝອກມັນລົງ ມີແຕ່ໝອກລົງ ໝອກລົງ. ສຸດຍອດເລີຍ. ໂທ້ ນີ້ ບ່າວໂນດກໍນອນຢູ່ນີ້ ຄືຢາກຊຸ່ມໆຢູ່ໃດ໋ ນ້ຳໝອກລົງກັນ ນ້ຳໝອກລົງຫຼາຍພີ່ນ້ອງເອີຍ. ໂທ້ ພຸ້ນ ພູຫົວໂລ້ນໜ່ວຍນັ້ນນີ້ ຍັງບໍ່ເຄີຍໄປນອນຈັກເທື່ອພີ່ນ້ອງ ເພາະວ່າມັນມີຫົນທາງລົງໄປແບບຊີ້ນີ້ ເປັນຫົນທາງທີ່ວ່າຊາວບ້ານເຂົາເຈົ້າມາຫາຢູ່ຫາກິນຫັ້ນນະເນາະ. ໂອ້ໂຕ ບັນຍາກາດພີ່ນ້ອງເອີຍ 360 ອົງສາ ພູເຂົາເຕັມຢູ່ ຍັງອຸດົມສົມບູນຫຼາຍ. ພາກພູເບື້ອງນັ້ນໄປ ຈະມີແຕ່ປ່າໄມ້ເຕັມຢູ່ພີ່ນ້ອງ ປ່າໄມ້ລ້ວນໆເລີຍໃດ໋. ຕົ້ນໄມ້ບັກໃຫຍ່ບັກໃຫຍ່ນະ ຢູ່ພາກເບື້ອງນະເນາະ. ຢູ່ຫວ່າງນີ້ເປັນເຂດປ່າສະຫງວນຂອງແຂວງສາລະວັນພີ່ນ້ອງ ເປັນປ່າທີ່ວ່າອຸດົມສົມບູນເນາະ. ເປີດເປັນສະຖານທີ່ທ່ອງທ່ຽວສຳລັບທຳມະຊາດພີ່ນ້ອງ ໂຕນີ້ເນາະ. ໂຕ ບັນຍາກາດ ໂອ້ຍ ຕອນເຊົ້າໆ ດີຂະໜາດເລີຍພີ່ນ້ອງເນາະ. ບັນຍາກາດດີອີ່ຫຼີ ຍັງວ່າຍອມຮັບວ່າຢູ່ໃນເຂດນີ້ນີ້ ບັນຍາກາດນີ້ສຸດຍອດເລີຍ. ໃນໃຈບ່າວໂນດຈະຂີ່ລົດໄປພຸ້ນແລ້ວພຸ້ນ ມີທາງໄປຕໍ່ອີກເດ້ພີ່ນ້ອງພຸ້ນ ໄປກາງເຕັນນອນຢູ່ພຸ້ນເນາະ ມີເສັ້ນທາງໄປອີກ ທາງພຸ້ນແຫຼະ. ດຽວອີກຈັກໜ້ອຍຊິລອງຂັບລົດໄປອີກ ໄປເບິ່ງບັນຍາກາດຢູ່ເບື້ອງພຸ້ນພີ່ນ້ອງ. ຕາເວັນຂຶ້ນແລ້ວພີ່ນ້ອງເອີຍເນາະ ອາກາດກໍເລີ່ມອົບອຸ່ນຂຶ້ນໜ້ອຍໜຶ່ງ. ບໍ່ຄືມື້ຄືນນີ້ ມື້ຄືນນີ້ອາກາດນີ້ ໂອ້ຍ ເຢັນຂະໜາດເລີຍ 14 ອົງສາ ຈົນຫົດພີ່ນ້ອງເອີຍເນາະ ຈົນຫົດ ຈົນຂົດເຂົ້າ. ຂະໜາດໃສ່ຜ້າຫົ່ມເດ້ ໃຄແຕ່ບ່າວໂນດຖືຜ້າຫົ່ມເປັນຖົງນັ້ນມາ ເວລາມາກາງເຕັນນອນກໍໃສ່ຜ້າຫົ່ມໂຕນັ້ນແຫຼະພີ່ນ້ອງເອີຍເນາະ ນອນໃນຜ້າຫົ່ມຫັ້ນເລີຍ. ພູຫົວໂລ້ນຢູ່ໃນເຂດນີ້ນີ້ ກໍຢາກຄືກັບ ຄ້າຍໆກັນພີ່ນ້ອງ ກັບພູຫົວໂລ້ນຢູ່ໄຊສົມບູນເນາະ ຢາກຄ້າຍໆກັນ ເປັນຫຍ້າອັນດຽວກັນເດ້ພີ່ນ້ອງ. ແຕ່ວ່າຢູ່ວັງນີ້ເສຍດາຍແຕ່ຢ່າງດຽວ ເຂົາບໍ່ລ້ຽງງົວລ້ຽງຄວາຍພີ່ນ້ອງເນາະ. ມາລ້ຽງງົວປ່ອຍງົວໃສ່ນີ້ ໂອ້ ງາມຂະໜາດເລີຍ ບ່າວໂນດວ່າ ງົວກິນເຂົ້າໄປນີ້ ຫຍ້າມັນຈະພຽງຂຶ້ນເນາະ ປ່ອຍງົວມາກິນ. ແຕ່ງົວນີ້ຊິຕຸ້ຍນະ ງົວໃນເຂດນີ້ນີ້ ຄັນແມ່ນວ່າເຂົາເຈົ້າເຂົ້າມາລ້ຽງແຖວນີ້ ບ່າວໂນດບອກເລີຍວ່າ ໂອ້ຍ ຕຸ້ຍຂະໜາດແຫຼະ ງົວນີ້ພີ່ນ້ອງເນາະ. ເປັນຫຍ້າທີ່ວ່າຫຍ້າເກີດຈາກທຳມະຊາດເດ້ ຄືອັນຢູ່ໄຊສົມບູນຄືກັນ ເຂົາກໍລ້ຽງງົວໃສ່ພີ່ນ້ອງ ເຂົາບໍ່ຕ້ອງໃຊ້ຈັກຕັດຫຍ້າອີກເນາະ ຫຍ້າມັນຈະພຽງກັນເລີຍ. ໂຕ ທຳມະຊາດພຸ້ນນະ ວ່າງາມໆ. ຢູ່ໃນເຂດວັງບ່າວໂນດຢູ່ນີ້ ຈະເປັນພູຫົວໂລ້ນທີ່ມີແຕ່ໄມ້ແປກພີ່ນ້ອງເນາະ ມີແຕ່ໄມ້ແປກ ປ່າແປກ ປ່າໄມ້ສົນຫັ້ນນະເນາະ. ໂຕນີ້ຈະເປັນປ່າໄມ້ສົນ ເພາະວ່າມັນຈະຢູ່ພູສູງ ແລະ ອາກາດຈະໜາວພີ່ນ້ອງເນາະ ອາກາດໜາວຈະອາກາດເຢັນ ຕົ້ນໄມ້ສົນຈະເກີດຂຶ້ນ. ເວລາເຮົາຂຶ້ນມາຕາມເສັ້ນທາງເສັ້ນນີ້ນີ້ ເຮົາຈະເຫັນຕົ້ນໄມ້ສົນເຕັມ ຕົ້ນໄມ້ແປກເຕັມສອງຟາກທາງພີ່ນ້ອງເນາະ. ໄມ້ແບບຊີ້ນີ້ ເຂົາເຈົ້າມັກເອົາອັນດ້ວນທີ່ວ່າມັນເປັນຂີ້ໄມ້ທີ່ວ່າຕິດໄຟໄດ້ນະພີ່ນ້ອງເນາະ ໄປອອຍໄຟ ໄປດັງໄຟໄດ້. ຄົນລາວເຮົານີ້ ເຂົາຈະເອົາໄປຂາຍຢູ່ນອກເນາະ ທ່ອນລະ ທ່ອນໜຶ່ງ 10 ພັນ 20 ພັນກີບພີ່ນ້ອງເອີຍເນາະ ປະມານ 20 ກວ່າບາດພີ່ນ້ອງ ທ່ອນໜຶ່ງເນາະ 20 ກວ່າບາດ ເຂົາເອົາໄປຂາຍ. ສຳລັບຄົນທີ່ວ່າດັງຖ່ານ ດັງໄມ້ ເຂົາເຈົ້າເອົາໂຕນັ້ນອອຍພີ່ນ້ອງ ບໍ່ໄດ້ເອົາຢາງອອຍເດ້. ກ່ອນຈະດັງໄຟ ເຮົາກໍເອົາໂຕນັ້ນຈູດຂຶ້ນກ່ອນເນາະ ເອົາໄມ້ອັນ ໄມ້ຍາງຫັ້ນນະ ໄມ້ຢາງ ໄມ້ຂີ້ຢາງຫັ້ນນະພີ່ນ້ອງເນາະ ເອົາໂຕນັ້ນຈູດກ່ອນ ແລ້ວຈຶ່ງດັງໄຟໄດ້ເນາະ. ໂອ້ໂຕ ເບື້ອງນັ້ນກໍແມ່ນພີ່ນ້ອງເອີຍ ເບື້ອງນັ້ນຈະເປັນເບື້ອງທີ່ວ່າເຮົາເຂົ້າມາເນາະ ເຮົາແນມອອກໄປນີ້ກາງຄືນ ເຮົາຈະເຫັນແຕ່ແສງຕາລົດພີ່ນ້ອງເອີຍ ທີ່ເຂົາເຈົ້າທ່ຽວທາງຢູ່ພຸ້ນ ແນມໄປຈົນສຸດສາຍຕາຢູ່ເບື້ອງພຸ້ນພີ່ນ້ອງເນາະ ເປັນວັງທີ່ເຮົາເຂົ້າມາ ເປັນເສັ້ນທາງທີ່ເຂົ້າມາແຕ່ເມືອງຕາໂອ້ຍພີ່ນ້ອງ ແຂວງສາລະວັນເນາະ ມາເບື້ອງພຸ້ນໄດ້ ແຕ່ວ່າກັບມາເບື້ອງນີ້ ອອກໄປທາງພີ້ພີ່ນ້ອງເນາະ ທາງຕາເວັນອອກນີ້ ແມ່ນອອກໄປທາງດາກຈຶງເນາະ ອອກໄປທາງດາກຈຶງ ແຂວງເຊກອງພີ່ນ້ອງເອີຍເນາະ. ຖ້າອອກໄປເບື້ອງນີ້ ຂ້າມພູຂ້າມຜາ ຂ້າມໝູ່ບ້ານ ຫຼາຍໆໝູ່ບ້ານພີ່ນ້ອງ ເສັ້ນທາງອອກໄປນີ້ ໂອ້ຍ ໂຄດໂຫດທາງເສັ້ນນັ້ນພີ່ນ້ອງ. ຖ້າວ່າໃຜຊິເດີນທາງແຕ່ເຊກອງໄປຫາອັນດາກຈຶງນີ້ ຕຽມຕົວຕຽມໃຈໄວ້ ລົດນີ້ຕ້ອງພ້ອມເນາະ ອຸປະກອນການສ້ອມແປງລົດນີ້ຕ້ອງມີຄົບພີ່ນ້ອງເອີຍເນາະ. ແລະເສັ້ນທາງເສັ້ນນັ້ນເປັນເສັ້ນທາງດິນແດງທີ່ມັກຖະຫຼົ່ມມັກເຈື່ອນ ຖ້າໂຊກດີໄປກະໄປຮອດດາກຈຶງ ຖ້າໂຊກບໍ່ດີກະອາດຈະໄດ້ນອນປ່າ ຖ້າວ່າເດີນທາງເສັ້ນນີ້. ຖ້າວ່າອອກໄປເສັ້ນນີ້ພີ່ນ້ອງ ເຮົາຈະອອກໄປຕົວເມືອງສາລະວັນ ອອກໄປປາກເຊເນາະ ອອກໄປເສັ້ນນີ້ເນາະ ຈະໄດ້ຂ້າມແມ່ນ້ຳໄປໄດ້ເນາະ ລົງໄປທາງອັນກະລຶມພີ່ນ້ອງ ອອກໄປຕົວເມືອງເຊກອງ ແລ້ວກໍຂຶ້ນມາຫາປາກເຊ ສາລະວັນເນາະ ອອກໄປເສັ້ນນີ້ໄດ້. ເອົາ ບັນຍາກາດຍາມເຊົ້າໆ ກໍຊິປະມານນີ້ພີ່ນ້ອງເອີຍເນາະ ອາກາດກໍເລີ່ມອຸ່ນຂຶ້ນໜ້ອຍ ອຸ່ນຂຶ້ນແລ້ວເນາະ ເພາະວ່າແດດອອກແລ້ວເດ້ ຕາເວັນກຳລັງຂຶ້ນ. ໂອ້ ໄດ້ມາສຳຜັດບັນຍາກາດແບບຊີ້ກໍຄັກໄປອີກແບບພີ່ນ້ອງເນາະ. ເໝາະແກ່ການທີ່ພາລູກພາຫຼານມາແຄມປິງ ໃສ່ລົດກະບະຂຶ້ນມາພີ່ນ້ອງເນາະ ມີໂຟວິນເນາະ ມາຫຼິ້ນມາທ່ຽວໄດ້. ສ່ວນຫຼາຍຈຸດນີ້ນີ້ຈະມີນັກທ່ອງທ່ຽວທາງຝັ່ງໄທ ທີ່ວ່າເພິ່ນພາຄອບຄົວມາຫຼິ້ນພີ່ນ້ອງ ໃນວັນຢຸດລາຊະການເພິ່ນເນາະ ພັກຍາວໆ ແລ້ວນັກທ່ອງທ່ຽວຈະມາຫຼິ້ນຫຼາຍ. ສ່ວນຫຼາຍຈະເປັນກຸ່ມອອຟໂຣດທາງຝັ່ງໄທເນາະ ຊຸມເພິ່ນຈະເອົາລົດມາຈອດໄວ້ໝ່ອງນີ້ແຫຼະເນາະ. ນີ້ ເຂົາເຈົ້າຈະ ນັກທ່ອງທ່ຽວທາງຝັ່ງໄທຈະເອົາລົດມາຈອດໄວ້ໝ່ອງນີ້ພີ່ນ້ອງເນາະ ແລ້ວພາກັນກາງເຕັນນອນຢູ່ນີ້. ແຕ່ວ່າກ່ອນເຮົາເຂົ້າມາ ເຮົາກໍຕ້ອງໄດ້ຂໍທາງບ້ານເພິ່ນກ່ອນພີ່ນ້ອງເນາະ ຫຼືວ່າຂໍທາງອັນ ອ້າຍນ້ອງທະຫານກ່ອນ ທີ່ວ່າເຂົາເຈົ້າຍາມຢູ່ໝ່ອງນີ້ພີ່ນ້ອງເນາະ. ໃຫ້ເຂົາອະນຸຍາດແລ້ວ ເຮົາກໍຈຶ່ງເຂົ້າມາກາງເຕັນນອນໄດ້ເນາະ ສຳລັບນັກທ່ອງທ່ຽວເດີພີ່ນ້ອງ. ແຕ່ວ່າສຳລັບຄົນລາວເຮົານີ້ ເຂົ້າມານອນໄດ້ເລີຍ ບໍ່ເປັນຫຍັງເນາະ. ແຕ່ວ່າເວລາຊິກັບອອກໄປ ເຄື່ອງຢູ່ເຄື່ອງກິນ ຫຼືວ່າເສດອາຫານຕ່າງໆເນາະ ຄວນໃຫ້ເກັບກັບເມືອຄືນພີ່ນ້ອງເອີຍເນາະ ເກັບກັບເມືອຄືນ ຫຼືວ່າຈູດຖິ້ມຢູ່ໃນນີ້ກໍໄດ້. ພາກັນນອນມື້ຄືນ ບໍ່ຝັນຫຍັງບໍ່? ບໍ່ຝັນຫຍັງບໍ່? ຕາມຈິງອີ່ຫຼີ ມື້ຄືນນີ້ພາກັນເຫັນແສງຫຍັງແດ່ມື້ຄືນ? ມັນແມ່ນບໍ່ ຈານດາວທຽມ? ມັນຫຼາຍຢູ່ເດ້ ມັນບໍ່ແມ່ນນະ ຈານດາວທຽມມື້ຄືນ. ແມ່ນຕິ. ມັນຄືຢູ່ປາຍໄມ້ນີ້ ລອຍ ວິວວາວ ວິວວາວ ວິວວາວ. ເລື່ອງລຶກລັບ ແຕ່ວ່າກະຊູຊິລອຍສູງປານນັ້ນກະ ໃນປ່າເຂົາ ບໍ່ໄດ້. ຈານດາວທຽມພີ່ນ້ອງ ມື້ຄືນນີ້ດາວເຕັມເລີຍ. ເຕັມຟ້າ ດາວເຕັມຟ້າ ວ່າຊິອອກມາເບິ່ງດາວ ໂອ້ຍ ບັກໜາວໆໜຶ່ງ ນອນດີກວ່າວ່າ. ໂຕ ບໍ່ມີກາເຟເນາະ. ນີ້ແຫຼະ ບໍ່ມີແນວຕົ້ມແຫຼະ. ນີ້ ເອີ ເອົາ ອັນນີ້ເດ້ ເອົາຕົວນີ້ແຫຼະຕົ້ມ. ບໍ່ໄໝ້ບໍ່? ມັນຊິໄໝ້ບໍ່? ບໍ່ ກະປ໋ອງປາແຫຼະ ຊິຕົ້ມກະ ຕົ້ມແຫຼະ ກະ ເອົາໜ້າ ເອົາຕົວນີ້ແຫຼະ. ເອົາ ລອງເຮັດເອົາ. ຄືວ່າເຮົາມີຕຸກໃຫຍ່ຕົວໜຶ່ງຕົວນີ້. ນີ້ແຫຼະ ປາດແລ້ວ ນີ້ ມື້ຄືນນີ້ປາດໄດ້ເດ້ຕຸກໜຶ່ງ ປາດໃສ່ອັນນັ້ນ ປາດໃສ່ປ໋ອງປາ. ຕົວນີ້ເລີຍເນາະ. ຕົວນັ້ນກໍໄດ້. ເອົາໄວ້ກ່ອນ ກິນກາເຟກ່ອນຊະ. ກິນກາເຟຍາມເຊົ້າພີ່ນ້ອງເອີຍ. ນີ້ ບໍ່ມີອຸປະກອນ ບໍ່ໄດ້ຖືຫຍັງມາເລີຍ. ມາສຸດໜ້າກ່ອນ ຊິຕຽມໝໍ້ມາຕົ້ມນ້ຳ ແລ້ວກໍເອົາກາເຟມາກິນຢູ່ນີ້. ໂອ້ ບັນຍາກາດຍາມເຊົ້າດີຂະໜາດເລີຍ ກອງໄຟຈຸເຮົາດັງແລ້ວ ບາດຈະກັບກໍຕ້ອງໄດ້ມອດໄວ້ໄດ໋ ຢ່າໄປຈຸ່ມໄວ້ໄດ໋ພີ່ນ້ອງ. ອາກາດແບບຊີ້ນີ້ ຢ້ານມັນລາມໄຟເນາະ. ແມ່ນ. ອາກາດມັນແລ້ງ ມັນບໍ່ໄດ້ປຽກຄືແຕ່ກ່ອນແລ້ວເດ້. ມັນວິດຝົນແລ້ວພີ່ນ້ອງ ຢ້ານມັນລາມໄຟ. ໃສ່ກາເຟເຈົ້າ ສະໜັບສະໜູນໂດຍ ກີໂຕ້ຍ FM ວິຖີໄທບ້ານ. ອັນນີ້ຄືກາເຟຫຍັງ ເຈົ້າກິນແຕ່ລະເທື່ອ? ໂອ້ຍ ກີໂຕ້ຍ ກາເຟອັນສົດບໍ່? ແມ່ນ ກາເຟສົດ. ເອົາມາແຕ່ທາງໃດ? ກະສັ່ງມາປາກຊ່ອງບໍລິເວນ. ໂອ້ ກາເຟຕົ້ນຕຳລັບຂອງປາກຊ່ອງ. ໃສ ເຂົາອ່ານແນວໃດນີ້? ກາປິໂນ ເນຊັ່ນນໍ 1 ກິໂລ. ໂອ້ ຄາປູຊິໂນວະ? ບໍ່ ກາຕິມໍ ກາຕິມໍ ກາເຟກາຕິມໍ. ອໍ ນີ້ເຂົາຂຽນວ່າກາເຟກາຕິມໍ ກາເຟນີ້ ອັນ ສາຍພັນກາຕິມໍ ເນຊັ່ນນໍ 1 ກິໂລ. ໂອ້ ເພິ່ນເປັນຄົນທີ 13 ເດ້ ທີ່ວ່າເພິ່ນສັ່ງນຳເຂົານີ້ ເຂົາຂຽນລັອດໄວ້ຄັກແນ່ພີ່ນ້ອງ. ໂອ້ໂຫ ບໍ່ທຳມະດາ. ອັນນີ້ເດ້ຊະ ອັນນີ້ຈອກເນາະ. ເອີ ແນວຕອງ ແນວຕອງ. ນີ້ກອງ ກັ່ນກອງພີ່ນ້ອງ ກັ່ນກອງ. ໂອ້ ສາຍກາເຟນີ້ເນາະ ບ່າວໂນດນີ້ບໍ່ຮູ້ເລີຍນີ້. ອັນນີ້ເຄື່ອງອັນນັ້ນເພິ່ນ ຈອກເພິ່ນ ບໍ່ຮູ້ເລີຍວ່າ ການກິນກາເຟແບບໃດແບບໃດຫັ້ນນະ ມີແຕ່ໄປສັ່ງໃນຮ້ານເຂົາເຈົ້າກິນເລີຍ ເປັນແບລັກຄອຟຟີບໍ່ ເປັນອັນລາເຕ້ບໍ່ ສັ່ງນະພີ່ນ້ອງເນາະ. ແຕ່ວ່າມັນກໍບໍ່ໄດ້ລົດຊາດທໍ່ເປັນກາເຟສົດພີ່ນ້ອງ.